ສະບາຍດີພີ່ນ້ອງເຮົາ ພົບກັບຂ້າພະເຈົ້າ ບ່າວໜ້າບຸນຄົນຂາຍດິນ ເຮືອບິນກ້າວໜ້າມະຫາຊາດ ຍິນດີຮັບໃຊ້ໃຫ້ຄຳປຶກສາ ຊອກຫາເງື່ອນໄຂ ແລະ ປັດໄຈ ໃນການພັດທະນາທີ່ຢູ່ອາໄສ ຈັດສັນດິນງາມເພື່ອແບ່ງຂາຍ. ຍິນດີຮັບໃຊ້ໃຫ້ຄຳປຶກສາ ຊອກຫາເງື່ອນໄຂ ແລະ ປັດໄຈ ໃນການພັດທະນາທີ່ຢູ່ອາໄສ ຈັດສັນດິນງາມເພື່ອແບ່ງຂາຍ. ຍິນດີຕ້ອນຮັບທ່ານເຂົ້າສູ່ແຟນເພຈພໍ່ຄ້າຂາຍດິນ ແລະ ທີມງານບໍລິສັດກ້າວໜ້າມະຫາຊັບ. ຂອບອົກຂອບໃຈສຳລັບທຸກການຕິດຕາມ, ທຸກການທັກທາຍສະບາຍດີ. ມື້ນີ້ຂ້າພະເຈົ້າຈະມາພາອັບເດດ FC ເຂົ້າມາເບິ່ງໂຄງການສ້າງບ້ານແບບຖອດປະກອບ ລວດເລັວທັນໃຈ, ວ່ອງໄວ, ປະຢັດເວລາ, ປະຢັດຄ່າໃຊ້ຈ່າຍ, ລົດບັນຫາສິ້ນເປືອງການຕົກເຮ່ຍເສຍຫາຍຂອງວັດສະດຸອຸປະກອນ ແລະ ການບໍ່ໄດ້ມາດຕະຖານຈາກສີມືຊ່າງໃນແບບເມື່ອກ່ອນ. ອັນນີ້ຄືນະວັດຕະກຳທັນສະໄໝໃນຍຸກໃໝ່ ທີ່ປະຢັດເລື່ອງເວລາໃນການສ້າງບ້ານ, ສ້າງເຮືອນ, ສ້າງຫ້ອງແຖວ, ສ້າງອາພາດເມັນ. ຂ້າພະເຈົ້າ ບ່າວໜ້າມົນຄົນຂາຍດິນ ເປັນຜູ້ນຳພາທີມງານກ້າວໜ້າມະຫາຊັບ ທາງແຟນເພຈພໍ່ຄ້າຂາຍດິນ, ຜູ້ຕິດຕາມມາກັບບ່າວທະວີໂຊກ ສາວຈິນດາພອນ. ເຮົາຈະເຂົ້າມາຊົມເບິ່ງຂ້າງໃນ, ຊ່າງເພິ່ນກໍຈະພາວັດເບິ່ງຂະໜາດລວງຍາວກໍໄດ້ຢູ່ 7 ແມັດ 50 ເຊັນ, ລວງກວ້າງ 3 ແມັດ 30 ເຊັນນະ. ກໍຈະນຳພາກັນມາພ້ອມທີມງານເນາະ, ບ່າວສຸກມະຫາຊັບ ກໍຖືວ່າແນະນຳວ່າມັນມີຫຼາຍແບບຫຼາຍຂະໜາດ, ຈັດສັ່ງຕາມຄວາມຕ້ອງການຂອງລູກຄ້າ, ຮັບປະກັນ. ຊ່າງເພິ່ນບອກວ່າ ວິຊາການບອກວ່າ ເຫຼັກທີ່ເຮົາໃຊ້ໄດ້ມາດຕະຖານແໜ້ນໜາ, ມັດລວດທີ່ແໜ້ນໜາ. ຫຼັງຈາກທີ່ເຮົາໄປຣີວິວກັນ, ຢ້ຽມຊົມໂຮງງານການອອກແບບບ້ານປະກອບແລ້ວ, ກໍຖືວ່າເຮົາກໍມາເບິ່ງບ່ອນທີ່ເຮົາຈະກໍ່ສ້າງຫ້ອງແຖວ ຢູ່ທີ່ບ້ານໂນນທອງ ແຖວຮ້ານຄາເຟຫຼັກ 23 ເນາະ, ຂ້າງຕະຫຼາດໄຊໂນນທອງ. ເຮົາຈະເຮັດຫ້ອງແຖວໃຫ້ FC ຜູ້ທີ່ມາເຮັດວຽກເຮັດການຢູ່ຂົງເຂດນີ້ເນາະ ໄດ້ຢູ່ໄດ້ອາໄສກັນເພື່ອທຳມາຫາກິນ ຫາເງິນຫາຄຳ. ເຮົາກໍວັດຂະໜາດ ກໍອະທິບາຍກ່ຽວກັບການວາງແຜນຜັງຈັ່ງໃດໃຫ້ໄດ້ບ່ອນເຈີດລົດໃຫ້ມັນກວ້າງ. ຫຼັງຈາກນັ້ນກໍເລາະເບິ່ງແບບຢ່າງທີ່ເຮົາສ້າງມາແລ້ວເມື່ອກ່ອນ. ຕອນນີ້ຄົນຢູ່ເຕັມໝົດແລ້ວ. ຕາກ້ອງກໍຈະເປັນບ່າວສຸກ ເພິ່ນວ່າ ສຸດຍອດເດີ ສຸດຍອດເດີ ເພິ່ນວ່າ ຊິຄ່ຳແລ້ວ ໄວໆ ຊິຄ່ຳແລ້ວ ໄປເບິ່ງນຳກັນ ເພິ່ນວ່າ. ຫຼັງຈາກທີ່ເບິ່ງຢູ່ໂຄງການໂນນທອງ ເຮົາກໍເຂົ້າມາເບິ່ງຢູ່ໂຄງການທີ່ເຮົາກຳລັງສ້າງຢູ່ໜ້ານິຄົມອຸດສາຫະກຳການຄ້າວຽງຈະເລີນໂນນທອງເນາະ. ຫຍັບເຂົ້າມານີ້ຈະເປັນບ້ານໄຜ່ລ້ອມຫ້າຫ້ອງ ທີ່ເຮົາກຳລັງກໍ່ໂບກຕັດຫຼັງຄາ ກຽມຈະເປີດກັນໄວໆນີ້ກ່ອນເຂົ້າພັນສາ. ເຮົາກໍບອກວ່າບັນຫາຄວາມລ່າຊ້າໃນຍຸກນີ້ ຄືເລື່ອງເວລາ ແລະ ຄ່າສິ້ນເປືອງກ່ຽວກັບວັດສະດຸອຸປະກອນ ແລ້ວກໍຊ່າງ ແລະ ແຮງງານຫາຍາກ. ຕອນນີ້ຂ້າພະເຈົ້າກໍໄດ້ອະທິບາຍວ່າ ຢາກໄດ້ໃນປະມານນີ້ ຫ້ອງທີ່ກວ້າງ ມີຫ້ອງນ້ຳຫ້ອງນອນ ມີໜ້າບ້ານ ມີຫຼັງບ້ານເພື່ອເຮັດເປັນສວນຄົວກໍໄດ້. ຫຼັງຈາກນັ້ນກໍມາຂຽນແຜນຜັງ ອະທິບາຍກັນກັບວິຊາການວ່າເຮົາຈະຕັ້ງແບບໃດ ເຮົາຈະແກ້ກັນມາແນວໃດ ຍົກຍ້າຍຈັ່ງໃດ ຈັ່ງຊີ້. ຜູ້ໃດທີ່ຕິດຕາມກໍຢ່າລືມເດີ ໂຄງການນີ້ ຫຼັງຕະຫຼາດນິຄົມອຸດສາຫະກຳການຄ້າວຽງຈັນ ແລະ ໂນນທອງ. ໃຜຢາກໄດ້ດິນປູກເຮືອນ ດິນບ້ານສວນ ດິນພ້ອມເຮືອນ ຈັ່ງຊີ້ ຢາກຊື້ ຫຼື ຢາກຂາຍ ຕິດຕາມຕາມຊ່ອງທາງນີ້ໄດ້ເລີຍ. ຂອບໃຈ FC ທຸກທ່ານທີ່ຕິດຕາມ ຊື້ໄດ້ຂາຍດີ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈເດີ.